ະບາຍດີເດີທຸກຄົນ, ມື້ນີ້ຂ້ອຍກໍຊິພາທຸກຄົນມາເທຄານເຮືອນເດີ. ຂັ້ນຕອນທຳອິດຂ້ອຍກໍຈະມາຂຸດດິນຂຶ້ນກ່ອນ ເພາະວ່າຮູເຫຼັກມັນຕ່ຳກວ່າໜ້າດິນ ກໍຕ້ອງໄດ້ຂຸດດິນຂຶ້ນກ່ອນ. ຂ້ອຍກໍໄປສຶກສາມາຈາກຢູທູບເດີທຸກຄົນ ວ່າຊິເຮັດຖືກຕາມຂັ້ນຕອນມັນຫຼືບໍ່. ຫຼັງຈາກຂຸດດິນແລ້ວ ຂ້ອຍກໍຈະມາຊີຮູ ເພາະວ່າເຫຼັກຂ້ອຍມັນບໍ່ລົມຮູ, ຮູເສົາມັນເປັນຮູເຫຼັກ 8 ຂ້ອຍຊື້ເຫຼັກ 10 ມາ ມັນເລີຍບໍ່ພໍດີ ກໍຕ້ອງໄດ້ມາຊີກ່ອນ. ຫຼັງຈາກຊີແລ້ວ ຂ້ອຍກໍແຫຍ່ເຫຼັກ ແລ້ວກໍມັດປອກມັນໃສ່. ບໍ່ຮູ້ວ່າຊິຖືກຕາມຫຼັກການຫຼືບໍ່. ຫຼັງຈາກມັດປອກແລ້ວ ຂ້ອຍກໍຕີແບບແລ້ວເທເລີຍ. ໜ້າຕາມັນກໍຊິອອກມາປະມານນີ້ເດີທຸກຄົນ. ຜູ້ໃດທີ່ວ່າເປັນຊ່າງກໍເຮັດບໍ່ຖືກວິທີໃດກໍບອກຂ້ອຍໄດ້ເດີທຸກຄົນ.